ລົງກ່ອນໄດ້ນ້ອງເອີຍ. ໂດຍ ໂດຍ. ເລີຍເນາະ. ໂອ້ ຄິວນີ້ ໃໝ່ຄັກແລ້ວເນາະ. ປ່ຽນໃໝ່ແລ້ວ ເອົາເກົ່າ ລຸ້ນເກົ່າທີແລ້ວ. ເລາະໆເບິ່ງກ່ອນ. ແດດແທ້ນີ້ບາດນີ້ເນາະ ແສບວີວີບາດນີ້. ເອົາ ພີ່ນ້ອງເນາະ ເປີດພາບມຸມກ້ອງມາພົບມາເຈີກັນອີກ ຄືເກົ່າຄືເດີມເດີເນາະ ຢູ່ບ້ານເນາະ ພີ່ນ້ອງເນາະ. ມື້ນີ້ກະທາງທີມງານມາຢ້ຽມມາຢາມເນາະ ມາອັບເດດໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມເບິ່ງນຳກັນເນາະ ພີ່ນ້ອງເນາະ. ພຸ້ນລະພີ່ນ້ອງເນາະ ພໍດີວ່າມື້ນີ້ກະທາງນ້ອງນິວເນາະ ຈະເດີນສາຍໄຟ ຕົກແຕ່ງຈຸດໃດທີ່ວ່າມັນຂາດ ເພາະວ່ານອນມື້ຄືນນີ້ກະ ໂອ້ຍ ມືດຢູ່ເລີຍພີ່ນ້ອງເນາະ ເອົາເລື່ອງຢູ່. ດີແຕ່ວ່າຍຸງບໍ່ມີພີ່ນ້ອງເອີຍເນາະ ແປກຢູ່ ນອນມື້ຄືນນີ້ ບໍ່ມີຍຸງຈັກໂຕເລີຍ. ແຕ່ວ່າມົດນີ້ຫຼາຍ ມົດນີ້ ມົດແຖວຮິມແຖວຫຍັງນີ້ ໂອ້ ໄຕ່ພີ່ນ້ອງເອີຍ ມົດດຳນະ. ຊິໄດ້ຫາແນວມາໃສ່ຢູ່ໄດ໋ນີ້ກະພີ່ນ້ອງເອີຍເນາະ. ແດດຮ້ອນອ້າວພີ່ນ້ອງເອີຍ ຫາກະພັກນີ້ ພໍດີວ່າບໍ່ຊຽງກະທຳຄວາມສະອາດອັນໜ້າຫ້ອງຄົວກິນນີ້ພີ່ນ້ອງເອີຍ ປັດກວາດແດ່ຈັກໜ່ອຍ ເພາະວ່າຄ່ອຍເຮັດຄ່ອຍໄປ ເພາະວ່າບາງເທື່ອເຮົາໄດ້ເຮັດແນວຢູ່ແນວກິນ ໜຶ້ງເຂົ້າໜຶ້ງນ້ຳຢູ່ຫັ້ນນະພີ່ນ້ອງເອີຍເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມເນາະ ຍັງຢູ່ນີ້ແຫຼະພີ່ນ້ອງເອີຍເນາະ ຕິດຕາມເລື່ອງເດີນໄຟມື້ນີ້ກະພີ່ນ້ອງ ຈັ່ງໃດກະໃຫ້ແລ້ວມື້ນີ້ພີ່ນ້ອງເນາະ. ມີຢູ່ ໜຶ່ງ ສອງ ສາມ ສາມຈຸດ ສີ່ຈຸດເນາະ ສີ່ຈຸດທີສີ່ກະມີແຕ່ວ່າເຮົາຍົກຍ້າຍແຄ່ນັ້ນເອງກະພໍພີ່ນ້ອງເນາະ. ແຕ່ວ່າຊິເດີນເບິ່ງສາຍຟືນສາຍໄຟ ເພາະວ່າໝ່ອງຈຸດມັນກະບໍ່ຕິດເນາະພີ່ນ້ອງເນາະ. ເອົາ ພຸ້ນລະພີ່ນ້ອງ ມາເລີຍເນາະ ທາງທີມງານ ໄປເບິ່ງນຳກັນ. ເອົາ ພີ່ນ້ອງເນາະ ໂອ້ ໝ່ອງນີ້ຝົນຕົກມານີ້ນ້ຳຖ້ວມໄດ໋ນີ້ພີ່ນ້ອງ ນ້ຳໄຫຼເຂົ້າຫ້ອງຄົວ. ພາກັນເລາະສວນກ້ວຍຢູ່ພຸ້ນພີ່ນ້ອງ ທາງທີມງານ. ຝົນຕົກມື້ນັ້ນນ້ຳຮົ່ວເຕັມຢູ່ ນ້ຳໄຫຼ. ເອົາ ໄປ ມ້າງເນາະພີ່ນ້ອງ ປັດກວາດເອົາໜຶ່ງ ດຽວຈັ່ງເອົານ້ຳມາສີດ ໄປ ໄປ ເອົານ້ຳມາສີດລ້າງ ໃສ່ເຮົາ ໄປ ພ້ອມເລີຍເນາະ. ໂດຍ ນີ້ແຫຼະ ໂດຍ ໂດຍ ເອົາ ຢູ່ດີມີແຮງ ສະບາຍດີ. ໂດຍ ທາງນ້ອງນິວກິນແລ້ວບໍ່ເຂົ້າ? ກິນແລ້ວ ເຈົ້າກິນແລ້ວ? ກິນ ມີອີກກ່ອງໜຶ່ງ. ຊ່ວງທ່ຽງຈັ່ງວ່າກັນຊະເນາະ. ໂດຍ ເອົາກັບທາງອາຈານມານຳກັນ. ໂດຍ ເອີ ຈັ່ງໃດເລີ່ມຕົ້ນຈາກໃສນີ້ອ້າຍ? ໄປເຮົາ ເລີ່ມຕົ້ນກະເປີດລົດ ເປີດປະຕູເນາະ ເປີດເລີຍ ເລີ່ມຕົ້ນນີ້ ເອົາຂະໜາວຫັ້ນແຫຼະລົງກ່ອນກະໄດ້. ຮະ ສະວິດໄຟຫັ້ນແຫຼະ ອັນດັບແລກ ມັນວ່າ ກ່ອງໂຕນີ້ເດ້ນີ້ ອ້າຍຊື້ມານະ ໂຈເບິ່ງຢູ່. ອັນໃດ? ເອີ ໄດ້ຢູ່. ຄັນວ່າຢູ່ໃນຫັ້ນກະໃຊ້ຢູ່ໃນໂຕຫັ້ນເລີຍເນາະ ເພາະວ່ານອນຢູ່ຫັ້ນເນາະ ຫັ້ນແນ່. ໂອ້ຍ ໂດຍ ໂດຍ ສະບາຍດີເດີພີ່ນ້ອງເອີຍ ສະບາຍດີ ທາງບ່າວຍາວນຳເນາະ. ໂອ້ ແຕ່ວ່າສະຫວ່ານເຈາະປູນທີ່ບໍ່ມີບາດ. ຮະ? ສະຫວ່ານເຈາະປູນ ອັນນີ້ບໍ່ໄດ້ບໍ່? ເຈາະປູນຫັ້ນແຫຼະ ຕ້ອງສະຫວ່ານເຈາະປູນ ຕ້ອງຕົວກະແທກນະ ຕົວກະແທກ. ອັນນີ້ບໍ່ໄດ້ກະແທກບໍ່ຕົວນີ້ນະ? ບໍ່ນະ ມັນບໍ່ມີກະແທກເນາະ ທຳມະດາ. ກະ ນີ້ແຫຼະ ມີແຕ່ຈັດໃຫ້ມັນແຫຼະ ເອົາຕົວເກົ່າອອກ ເອົາຕົວໃໝ່ໃຫ້. ໄດ້ຢູ່ ຮື້ຕົວເກົ່າອອກເລີຍກໍໄດ້ເນາະ. ມັນແຂງແຮງບໍ່ຊະປູນນີ້? ຮະ? ຈະວ່າເປັນອິດອ່ອນໆ ຈ້ະ ແຕ່ວ່າ ຈະໄດ້ມີຕະປູ ແຕ່ວ່າຕົວນີ້ກໍໄດ້ຈ້ະ. ບໍ່ໄດ້ ບໍ່ເຂົ້າແລ້ວ. ສະຫວ່ານບໍ່ມີດອກເນາະ. ບໍ່. ໂອ້ ໄດ້ຊະ ຫ້ອງນີ້ ນີ້ເນາະ ນີ້ຂ້ອຍນອນມື້ຄືນນີ້ ຂີ້ເຕັມຂ້ອຍເຮັດ. ໂອ້ ຫ້ອງລາວກໍໃຫຍ່ດີພີ່ນ້ອງເອີຍ ແຕ່ວ່າມັນແຕກບໍ່ຍາວ. ເອີ ຢ່າແລ້ວ ເປັນຫຍັງເນາະ ມີຄັນຫ້າຄັນຫົກ ຍົກຍໍຫຍັງແດ່ພີ່ນ້ອງເອີຍເນາະ ແລະ ບ່ອນກໍສີຊົມພູເລີຍ. ນ້ອງມິວນອນນີ້ບໍ່ມື້ຄືນນີ້? ໂດຍ ນອນເຕັນນີ້ແຫຼະ ນອນຢູ່ນີ້. ເພາະວ່າມັນບໍ່ມີຫ້ອງມີຫໍເດ້ ຫ້ອງຂ້າງນອກກະຢ້ານ. ໂອ້ ນີ້ເດ້ ເພາະວ່ານ້ອງນິວວ່າຈະກັ້ນນະ ນີ້ເດ້ ກັ້ນໄດ້ ເປັນຫຍັງ ເບິ່ງແລ້ວເງິນຄຳ. ໄດ້ຢູ່ຫ້ອງໜຶ່ງ ກັ້ນຫ້ອງໜຶ່ງ ກັ້ນຫ້ອງໜຶ່ງ ຕັດຈາກເສົາມານີ້ ແມ່ນ ແຕ່ວ່າໄດ້ຄືກັນ ຫ້ອງນອກຫັ້ນແຫຼະນີ້ນະ. ຫ້ອງນອກນີ້ ຄືວ່າໂລ່ງຄັກເດ້ໂຕນີ້ນີ້. ບ່າວນັ້ນບໍ່? ມັນບ່າວຄືວ່າບໍ່ໄລ່ບໍ່ ຊິມາຢູ່ ບ່າວຍາວໄດ້ຍິນແວ່ວໆມາແນວ ຈັ່ງວ່າເດີນີ້ ເວົ້າຫຍັງຄືບໍ່ເຫັນມາຈັກເທື່ອເດີນີ້ ໝູ່ເຮັດກວດແລ້ວ ເລືອດແລ້ວ ບໍ່ແລງບໍ່ມາຢູ່. ຕ້ອງມາຢູ່ຕິ. ໂອ້ ບໍ່ໄດ້ເດ້ ແປນເພິ່ນຕ້ອງມາຢູ່ບໍ່? ເອີ ຫ້ອງນີ້ແຫຼະ ຄັນລາວມາຢູ່ກະ ແຕ່ວ່າກໍຄືເຮົາຮູ້ແລ້ວ ເຮົາຮັກສາເອົາ. ໂອ້ ໄດ້ຢູ່ ໄດ້ຢູ່ ແຕ່ງເອົາຫັ້ນແຫຼະ ເນາະ. ທຳມາຈາກທີ່ໂຕ ດີຈານເອີ ດີເດີ ສະບາຍດີເດີ ເອົາແບບໃດນີ້? ເອົາມາວັດ ຫ້ອງນອນ ຫ້ອງນອນບໍ່? ຜ້າບັດມາປິດກັ້ນນີ້ກໍໄດ້ແລ້ວ. ເອີ ນີ້ມາປິດເປັນນີ້ເນາະ. ມັນສ່ວນໂຕເດີລະ ຕຽງມາຈັກອັນໜຶ່ງ. ຕຽງອັນນັ້ນເດ້ ຕຽງອັນທີ່ຊື້ມາໃຫ້ເຂົາເຈົ້າ. ແມ່ນ ເນາະ ມັນກໍປະຢັດໄປອີກວ່າ ເຮົາກໍ ພໍດີແລ້ວເນາະ ຊື້ເສື່ອມາເນາະ. ແຕ່ວ່າມັນຄຸກທີ່ມັນເນາະ ກວ້າງ ແບບວ່າມັນກວ້າງດີເນາະ ແບບວ່າທຳເລ. ເອີ ໂດຍ ເອົາ ມາເບິ່ງອັນນີ້ກ່ອນ ໃຊ້ເອົາໄຟລົງກ່ອນໄດ້ໜ້ອຍ. ໂດຍ ໂດຍ. ເອີ ເມື່ອວານນີ້ກໍໄປປ່ອຍເປັນເທົ່າໃດ 100 ຊີວິດ ກວ່າອີກ 100 ຊີວິດ. ອັນ ບໍ່ ອັນນີ້ນີ້ເຮືອນແມ່ກໍໄດ້ອາລົມດີແລ້ວວະ. ວ່າເປັນພີ່ນ້ອງ ເປັນພີ່ນ້ອງ ເປັນ ບໍ່ແມ່ນນັ້ນ ເປັນຍາດກັນນັ້ນແຫຼະ. ທາງອ້າຍເພິ່ນຂາຍເຄື່ອງຢູ່ເຊໂປນເດ້. ເອົ້າ ເຮົາເຄີຍຊື້ຊ່ອຍລາວຢູ່. ບໍ່ແມ່ນບໍ່ສະ? ບໍ່ ຕົງຂ້າມກັນຊື່ໆ. ຕົງຂ້າມກັນຫັ້ນນະ ເຮືອນ ເປັນຄົນຮູ້ຈັກກັນ. ເອົ້າ ແລ້ວເຮືອນລາວຢູ່ໃສເພິ່ນ? ເຮືອນໃຜ? ເຮືອນເພິ່ນອາລົມດີ. ອັນນີ້ເຮືອນພໍ່ກັບແມ່ລາວນີ້ ເຮືອນພໍ່ຕູ້. ຄວາມໝາຍເຂົາວ່າຊັ້ນແຫຼະ ເຮືອນເອື້ອຍລາວຢູ່ຮ້ານຄ້າເດ້. ເອີ ນອນຢູ່ຫັ້ນໃດ ນອນຢູ່ຫັ້ນໄດ້ບໍ່ຍາວ? ເຮືອນລາວຢູ່ຫັ້ນ ອັນນີ້ເຮືອນພໍ່ກັບແມ່ລາວຢູ່ນີ້. ເຮືອນແມ່ຕູ້ເດ້. ນັ້ນແຫຼະ ຄວາມໝາຍຂ້ອຍຖາມໄປຊັ້ນແຫຼະ ຄວາມໝາຍຄືເຮືອນພໍ່ກັບແມ່ເອື້ອຍອາລົມດີຕົວນີ້ເນາະ. ແມ່ນ ແຕ່ເຮືອນເອື້ອຍທີ່ຕຳສົ້ມຕຳໃຫ້ຢູ່ໝ່ອງໃດບັດນີ້? ຢູ່ ກໍຢູ່ນີ້ແຫຼະ ນອນຢູ່ນີ້ ອັນດຽວກັນ ເຮືອນໝ່ອມນະ ໝ່ອງດຽວກັນ ອັນດຽວກັນ. ແຕ່ວ່າເຮືອນໄອ້ນາງນະ ຕົວນັ້ນລາວນອນຢູ່ພຸ້ນ. ເອີ ອາລົມດີນະ ລາວຊື່ນາງລາວວ່າ ເອີ ອາລົມດີນະ ແມ່ນບໍ່? ແມ່ນ ຊື່ນາງ ມີແຕ່ຫ້ອງລາວອັນເອື້ອຍ ແມ່ນ ຊື່ຈິງລາວເຄີຍນາງນະ. ບໍ່ຮູ້ ບໍ່ຮູ້ ເພາະວ່າຕອນທີ່ຂ້ອຍມາງານແຕ່ງນະ ຂ້ອຍມາງານແຕ່ງກັບ ໂດຍ ຢູ່ນີ້ ງານແຕ່ງນ້ອງນ້ຳເຜິ້ງ. ໂຕນີ້ເຈົ້າໃສ່ເປັນອັນນີ້ເລີຍນ້ອງນິວ. ໂດຍ ໃສ່ສະວິກປິດເປີດຂ້າງນອກ ອໍ ນີ້ເຈົ້າຄົນ ຂ້າງນອກ ກັບໂຕໜຶ່ງຢູ່ນີ້ ສອງໂຕເລີຍກໍໄດ້. ໂອເຄ ພີ່ນ້ອງເອີຍ. ຄັບ ເບິ່ງກ່ອນ ເອົາເດີນສາຍໄຟກ່ອນ ວານມື້ກ່ອນອາຈານເດ້. ສະຫຼຸບແລ້ວແມ່ນເທົ່າໃດ ນອນຈັກຄົນ? ຄັນມີກໍຕາມລາຍຊື່ກໍມີຢູ່ສາມ ສີ່ ໜຶ່ງ ສອງ ສາມ ສາມຄົນ ມາເພີ່ມກໍແມ່ນຢູ່ນີ້ສອງ ຂະໜາດນັ້ນກໍເບິ່ງນຳກັນນັ້ນລະ. ຄຳວ່າແມ່ນມານອນກໍແມ່ນຫ້ອງນີ້ສອງຄົນນະເນາະ. ເອີ ເຈົ້າບໍ່ມາບໍ່? ເອີ ກໍໄປໆມາໆນີ້ແຫຼະ ບໍ່ຍາກດອກ. ເອົ້າ ບໍ່ໄປມາແລ້ວ ນອນນີ້ໂລດແລ້ວ. ນອນນີ້ໂລດແລ້ວຕິ. ເອີ ໄປໆມາໆກໍແມ່ນຢູ່ ໄປໆມາບ້ານຫັ້ນນະ. ບໍ່ ບໍ່ ກໍແບ່ງກັນກໍດີຄືກັນ ຢູ່ພຸ້ນມັນກໍຫຼາຍແລ້ວເດ້. ແມ່ນ ກໍແບ່ງກັນດີຄືກັນ. ບໍ່ ຄັນວ່າເຈົ້າຢູ່ນີ້ກໍພໍດີ ເຈົ້າມັກເຮັດກັບເຂົ້າ. ບໍ່ແມ່ນດອກ ໂອ້ ມື້ນີ້ຂ້ອຍບໍ່ມັກເຮັດກັບເຂົ້າ. ຂ້ອຍກໍບໍ່ໄດ້ມັກເຮັດກັບເຂົ້າຄືກັນ. ເອີ ໄດ້ຢູ່. ເອີ ເຈົ້າແຍກຢູ່ນີ້ກໍໄດ້ນີ້. ແຍກຢູ່ນຳກັນເນາະ. ເອີ ຄັກຢູ່ໃດ໋ ຂ້ອຍກໍມັກຢູ່ ເຂົາຈະມາຢູ່ນຳກັນ. ພາະວ່າມັກ ເຈົ້າເຫັນມັກເຮັດກັບເຂົ້າກັບນ້ຳ. ຄັກຢູ່ ຄັກຢູ່ ຫອມ. ເວລາເຮົາເລີກວຽກເລີກງານມາຍາມແລງໆ ເຮົາກໍຊື້ອັນແນວມາເຮັດກິນກໍໄດ້ ແນວເຮົາ ກິນນັ່ງເນາະ ກິນຂອງຕະຫຼາດກໍໄດ້. ຊື້ມາແລ້ວກໍມາ ວ່າບໍ່ມີຄຣີມວ່າບັດນີ້. ຄຣີມເດ້ ຢູ່ໃນຖັງນີ້ ນີ້ໆ ເອົາຊ່ວຍມາ. ໂອ້ ສີດຮຽບຮ້ອຍຕິ. ໂອເຄ ແບບວ່າມັນແບບມັນສະອາດສະອາດ. ເບິ່ງເດ້ ປິດແລ້ວບໍ່ໄຟ? ປິດແລ້ວ. ນີ້ຫ້ອງນອນກໍໄດ້. ແຕ່ການເຊົ່າເດ້ ສາມາດ ເລື່ອງເຊົ່າ. ເຊົ່ານີ້ໄດ້ຈ່າຍອັນນີ້ບໍ່? ຈ່າຍເປັນປີຫຼືເປັນເດືອນ? ເປັນປີ ຈານນີ້ ເພາະວ່າເປັນເດືອນນະ ອ້າຍເພິ່ນບໍ່ໃຫ້ເຊົ່າ ເພາະວ່າມີຄົນຢາກມາເຊົ່າຫຼາຍຢູ່. ອໍ ທັງລົດຫຼຸດລົດຫຍັງນະ ແຕ່ວ່າເພິ່ນບໍ່ໃຫ້ເຊົ່າ ອ້າຍເພິ່ນວ່າຢາກໃຫ້ເຊົ່າເປັນປີ. ຊື້ຟິວມາຢູ່ບໍ່? ຟິວບໍ່ໄດ້ຊື້ຄັບ. ແລ້ວຈ່າຍ ບໍ່ໃຊ້ກໍຢ່າດອກ. ຈ່າຍໄດ້ນະ. ວັນນີ້ທາງເອື້ອຍເພິ່ນຄຸຍໃຫ້ ເອື້ອຍລົມດີເຮົານີ້ 8 ລ້ານກີບຕໍ່ປີ. ແລະພື້ນທີ່ນີ້ເປັນຂອງເຮົາບໍ່ໄດ້ບໍ່ນີ້? ແມ່ນເບິດແລ້ວ ກວ້າງສຸດທີ່ເຮົາຕັດຫຍ້ານີ້ ກໍຄືແບບເຮົາດູແລເບິດເລີຍແຫຼະ. ລາວ ເພາະວ່າລາວອ້ອມເບິດເດ້ ບໍ່ ແມ່ນ ລາວອ້ອມເບິດເລີຍ ພື້ນ ທີ່ຂອງເພິ່ນເບິດເລີຍ ລາວເຮົາ ລາວອ້ອມເບິດເລີຍ. ແລ້ວເປັນຂອງເຮົາດູແລເລີຍບັດ. ເຮົາດູແລສ່ຳເຮືອນເຮົາແລ້ວບັດນີ້ ເຮົາ ກໍກິນໄດ້. ແມ່ນ ກິນໄດ້ແຕ່ບໍ່ໃຫ້ໄປຂາຍ. ກິນໄດ້ແຕ່ຫ້າມຂາຍ. ກິນເອງຢູ່ເອງ ເມືອເຮັດບຸນເຮັດທານເຮັດສິນ ໄດ້ເບິດ ໄດ້ເນາະ ໄດ້. ໜໍ່ໄມ້ໜໍ່ມັນກິນໄດ້ເລີຍ. ໜໍ່ໄມ້ໜໍ່ມັນ ນ້ຳປົງນະ. ໂອ້ ຍາມ ມາແກງເລີຍ ເນາະ. ໂອ້ ບໍ່ຕ້ອງໄປຫາໄກແລ້ວຊະ. ມັນຫາໜໍ່ໄມ້ກໍບໍ່ພໍຊິນັ້ນດອກ ບັດນີ້ເຫັນພໍ່ນ້ອງໆຢູ່ຂ້າງທາງກໍຊ່ອຍທາງນັ້ນອີກ. ແມ່ນໆໆໆ. ໜໍ່ໄມ້ກໍບໍ່ປານໃດນະ ຄັນຊິເວົ້າກໍ ບໍ່ປານໃດດອກ ຍາມມັນກໍຄືແມ່ ຊ່ອຍນ້ອງໆກໍມາຊື້ກິນ. ບໍ່ຈະເວົ້າໄປແລ້ວໜໍ່ໄມ້ພຸ້ນ. ຄັກຢູ່ ຄັກຢູ່ ຄັກເນາະ. ໂດຍ ກວ້າງໆ ເຕະຕະກ້ອຍັງໄດ້ສະບາຍນີ້ ອອກກຳລັງກາຍເລີກງານ. ເວລາເຈົ້າເລີກງານມາ ເຈົ້າຢາກເຕະຕະກ້ອກໍໄດ້ ອອກກຳລັງກາຍ. ເຕະບານກໍຍັງໄດ້ ບໍ່ຍາວເລີຍ. ຢູ່ຂ້າງນອກເນາະ. ຫ້ອງນ້ຳຢູ່ຂ້າງນອກ. ຫ້ອງນ້ຳສ່ວນຕົວຂ້າງນອກ. ໂດຍ. ກະບໍ່ຖືວ່າຢູ່ໃນ ແລ້ວກໍບໍ່ຖືວ່າຢູ່ນອກ. ແມ່ນ ກໍບໍ່ໄດ້ຕິດທາງພໍປານໃດນະ. ແມ່ນ ພໍດີ ພໍດີເດີນທາງເລີຍ. ພໍດີເດີນທາງ ເຮົາຂີ່ຜ່ານທາງມາກໍດຽວກໍເຫັນ. ແຕ່ວ່າໂດຍຄັກໆນີ້ ແບບນີ້ໄດ້ຄັກກວ່າ ເພາະວ່າມັນບໍ່ໄກ ມັນບໍ່ແປທາງເກີນໄປ. ແມ່ນ ບໍ່ໄກທາງເກີນ. ສຽງລົດສຽງລາງບໍ່ລົບກວນເຮົາອີກ. ແມ່ນ ເນາະ. ໂອ້ ນອນມື້ຄືນນີ້ຄັກໄດ໋. ເປັນໄງ? ງຽບຄັກ. ໄລ່ໂຕໃຫຍ່ ຮະ? ບໍ່ໄດ້ຍິນສຽງລົດເດ້ເນາະ. ບໍ່ມີຈານ ບໍ່ໄດ້ຍິນສຽງ. ແມ່ນ ສະບາຍ. ມັນຊິບໍ່ລົບກວນເຮົາ ພີ່ນ້ອງເອີຍ. ຄັນລົບກວນກໍຊິໂມຄູ່ຕົວເອງນັ້ນແຫຼະ ພີ່ນ້ອງເອີຍເນາະ. ຄົນໜຶ່ງຕື່ນເຊົ້າ ຄົນໜຶ່ງຕື່ນສວຍເດ້. ມັນທຳມະຊາດດອກນີ້ນະ ຄົນດຸຄົນຂະຫຍັນເນາະ ຄົນ ເຈົ້າຕ້ອງຕື່ນແຕ່ເຊົ້າ ບາງຄົນ. ແມ່ນ ໆ ເຮົາບອກເລີຍວ່າເຮົາຕື່ນສວຍເດີ. ບາງຄົນກໍເຈັບທ້ອງເນາະ ມັນກໍບໍ່ດີແລ້ວບໍ່. ນີ້ແຫຼະ ໝ່ອງກິນເຂົ້າກິນນ້ຳເຮົາກໍໝ່ອງກໍໄດ້ເດ້. ພຸ້ນກໍໄດ້ບໍ່ຍາວເວີຍ. ໂຕະອີກຕ່າງ ໂຕະນັ່ງລຽງ. ໂອ້ ຄັກຢູ່. ເອົາໆໆ ດຽວຊິ ມື້ມາມື້ບໍ່ຫັ້ນແຫຼະ ພີ່ນ້ອງເອີຍເນາະ ປ່ຽນກັນມາ ຈັ່ງໃດ. ນີ້ຫ້ອງນອນນີ້ ມື້ໃດບໍ່ໄດ້ແລ້ວ ຢາກໃຫ້ມານອນນຳເດີ. ມື້ແລງມາຢືມໃຫ້ມານອນນຳເດີ. ຄືນທີສອງແລງ ເນາະ. ໃຫ້ນ້ອງເພິ່ນເດີນສາຍໄຟກ່ອນ ມັນ ອັນນີ້ເດີນໄຟ ເພາະເພິ່ນເປັນເລື່ອງ ເດີນສາຍຟືນ ດອກຟືນດອກໄຟຊື້ມາແລ້ວມື້ວານນີ້ເບິດ 700,000 ປາຍ. ສ້າງໄດ້ຕອນນີ້ເນາະ. ບໍ່ແມ່ນສ້າງ ສ້າງຈຳເປັນນະ. ຈຳເປັນບໍ່? ໃສ່ນີ້ ແລ້ວກໍຫ້ອງນອນກັບຂ້າງນອກຫ້ອງຄົວຫັ້ນໄປແມ່ນເບິດລະ. ໄຟຊິບໍ່ແຕກ ສາຍ. ຄັກໆໆ ບໍ່ເຄີຍມີປະສົບການ. ໂອເຄຢູ່ ເດີເນາະ. ໄດ້ຢູ່ ໄດ້ຢູ່ສຳລັບສອງ ສາມສີ່ຄົນ. ສາມສີ່ຄົນແຫຼະ. ຖ້າວ່າບໍ່ຊີຣຽສນີ້ ຫ້ອງນີ້ນະບໍ່ຕ້ອງກັ້ນ. ແຕ່ອັນພູດເຖິງນະ ແຕ່ວ່າຖ້າວ່າຢາກມີສ່ວນຕົວກໍກັ້ນໝົດແຫຼະເນາະ. ໂອ້ ແຕ່ກໍຊິເສຍເງິນຊື້ອຸປະກອນກັ້ນນັ້ນແຫຼະ. ຈັ່ງວ່າກັນລັອກນັ້ນນະ. ບໍ່ຍິ່ງຫຼາຍນະ. ດຽວລົງ ມາ ຂ້ອຍຊື້ສີຂາວມາ ລົງສີຂາວໜ້ອຍ. ທາສີຂາວອີກ ຂ້າງໃນ. ໂອ້ ຕົກແຕ່ງພາຍໃນອີກ. ພາຍໃນແຫຼະ ໃຫ້ມັນງາມແຫຼະ ເຮັດໄດ້ຊະເນາະ. ສະອາດສະອ້ານເນາະ ສະອາດຫູສະອາດຕາ. ບ້ານນີ້ກໍໃສ່ບໍ່ໄຟ? ອັນໂຕນີ້ມັນມີແລ້ວນ້ອງເອີຍ. ມີດອກແລ້ວ. ໃຕ້ຕິດຢູ່ເດ້. ຕິດຢູ່ບໍ່? ໂຕສະວິດໂຕທ້າຍສຸດພຸ້ນເດ້. ຊິລອງເປີດເບິ່ງນະ. ນີ້ ແຈກຄົບໂລດ. ໂຕນີ້ບໍ່ມີສະວິດບໍ່? ບໍ່ ໂຕນີ້ໂຕຂ້າງໃນໃນຫ້ອງອ້າຍ ໂຕເທິງນີ້. ໂອ້ ດຽວຕັ້ງ ສະວິດຕ່າງຫາກເນາະ. ສະວິດຕ່າງຫາກ ສະວິດມັນຢູ່ໃນພຸ້ນອັນນັ້ນ. ໂອ້ ສະວິດສອງໂຕນັ້ນບໍ່ໄດ້ໃຊ້ ຈັກມັນຢູ່ມຸມໃດ. ເຂົາເອົາເຈືອງບໍ່ ມາຊ່ອຍ ໂຕອັນ ນ້ອງເຈືອງ. ເຈືອງກັບນ້ອງສອນມາຕັດຫຍ້າຊ່ອຍສອງສາມມື້ ນ້ອງເພິ່ນເຮັດເດືອມມາກ. ເອົາ ຖືວ່າມີສູນສອງໝ່ອງແລ້ວ ແລ້ວຕອນນີ້ກໍ ຢູ່ທາງຄໍເນາະ. ເນາະ ເປັນເຜືອກ ຊື້ຊ່ອຍນ້ອງປູນາເມື່ອວານນີ້ ຈີ່ກິນ. ເອົາ ປະມານນີ້ແຫຼະພີ່ນ້ອງເອີຍເນາະ ກໍຄືທາງນິວເລີນຟືນເລີນໄຟກ່ອນ ໂດຍ ພີ່ນ້ອງເອີຍເນາະ ທາງວ່າກັນພີ່ນ້ອງເອີຍ. ໄໝ້ເບິດເລີຍເນາະ ໂອ້ ຂິວ ໄໝ້ຄັກແລ້ວເນາະ. ປ່ຽນໃໝ່ແລ້ວ ເອົາລຸ້ນເກົ່າທີ່ແລ້ວ. ເລາະໆເບິ່ງກ່ອນ ເລາະເບິ່ງກ່ອນເດີ. ໂດຍ ໄປພຸ້ນລະ ຫຼັງບ້ານນອກບ້ານ ລອບໆເລີຍ ຄືນສາຍໄຟ. ພີ່ນ້ອງເຫັນທາງກ້ອງບໍ່ເຊື່ອນຳແຫຼະພີ່ນ້ອງ. ຈອດລົດເນາະ ຄັກແຫຼະ. ດອກໄຟນີ້ ເຮົາຊິຍິງໃສ່ໃສຊະນ້ອງບາດນີ້? ຮະ? ເຈາະປູນບໍ່ໄດ້ຊ້ຳນີ້ເນາະ. ດອກໄຟບໍ່? ໄວ້ໃສ່ສອງຫຼອກຊະ ຢູ່ໃນຫ້ອງຫຼອກໜຶ່ງ ຢູ່ນີ້ຫຼອກໜຶ່ງຫັ້ນນະ. ໃສ່ຄືພຸ້ນແຫຼະ ມີຄັນໄດບໍ່? ບໍ່ມີຊ້ຳຄັນໄດກະ. ໃສ່ໄມ້ເນາະ ແນວໄມ້. ມີລົດຢູ່ຄັນໜຶ່ງທີ່ເຂົາເຈົ້າເຫັນ ເອົາ ໃສ່ວະ ສາຍບໍ່? ສາຍໄຟສັ້ນໆນະ ເອົາມາ. ໃສ່ ນັ້ນນະ. ໃນພີ່ກໍໃສ່ ຕົວນີ້ກໍຮື້ອອກ ເອົາກິບມາລະຕອກເນາະ. ແມ່ນ. ກິບຕອກ ແຕ່ວ່າຢູ່ນີ້ມັນມີຫຼອກຜຸ ຄັນມີ ຫູເກົ່າມັນກໍໄດ້ຢູ່. ມັນກໍຊິຕົງຢູ່ບໍ່ເນາະ? ຮະ? ມັນຕົງຢູ່ບໍ່? ຕົງຢູ່ ເຮັດເອົາແຫຼະ ເຮັດເອົາ. ແຕ່ວ່າສະຫວ່ານນີ້ມັນກະແທກບໍ່ໄດ້ນີ້ເນາະ. ໂດຍ. ຄັນວ່າມີຫຼອກນີ້ກໍຈະວ່າເຈາະໄດ້ຢູ່ບໍ່ຈັກບໍ່? ຮະ? ຄັນມີຫຼອກປູນ ເຈາະປູນ ບໍ່ໄດ້ຕິ ເພາະມັນຕ້ອງໄດ້ໃຊ້ກະແທກນະ. ຄົບເຄື່ອງເລີຍ. ໂອ້ຍເນາະ. ດຽວຫາວິທີເບິ່ງ ອາດຈະມີ. ດຽວຈະປະກອບນີ້ກ່ອນກໍໄດ້ເນາະ. ດຽວ ນີ້ນ້ອງເພິ່ນອັນນີ້ກ່ອນ ດຽວນີ້ກໍຈັ່ງຊິຮື້ພີ່ນ້ອງ ດຽວຊິຊ່ອຍກັນນັ້ນລະ. ນີ້ກໍດຽວພໍ່ຊຽງຊິມາຮື້ຕົວນີ້ອອກ ດຽວໃຫ້ນ້ອງມາດຶງມາ. ອັນນ່າ ຕໍ່ພັກໄຟຕົວນີ້ນີ້ ເຮົາເອົາອອກມາໄວ້ຂ້າງນອກພີ້ ຕົວຍາວນີ້. ໂດຍ. ເພາະວ່ານີ້ເວລາຫຼັບເວລານອນນີ້ ບາງເທື່ອເຮົານອນ ຄົນນີ້ນອນ ບັດຄົນນີ້ທັນໄດ້ນອນຫັ້ນນະ ໄຟໃຫ້ມັນເປັນແຍກຄົນລະຫຼອກຊະ. ແມ່ນ. ມັນຈັ່ງເປັນສ່ວນໂຕ ເຮັດເອົາຫັ້ນແຫຼະເນາະ ຄັນຊິເວົ້າກະ. ໂດຍ. ອັນນີ້ເອົາຫຼອກຍາວມາຕັ້ງມານອກພີ້. ໂອ້ໂທ້ ໃສລະ ໃສ ໄປຢູ່ ນີ້ແຫຼະ ນັ່ງນີ້ກໍໄດ້ນີ້ເນາະ ເຢັນ. ໂອ້ ນີ້ທາງນີ້ຂຶ້ນໄປນີ້ໂຮງຮຽນອອກໄປນີ້ ກອງໜໍ່ໄມ້ເຕັມຢູ່ທາງເທິງນີ້ກະ. ຕອນແລງນີ້ເຂົາເຈົ້າຫາຢູ່ຫາກິນມານີ້ເຕັມເລີຍ ຍ່າງມານີ້ ທ່ຽວມານີ້ເນາະ ທ່ຽວມານີ້ ຊື້ເອົາເລີຍ ລັດຊື້ເອົາແລ້ວນີ້. ມືດບໍ່ໄດ້ມາທຳອິດນີ້ເນາະ. ອໍ ຊິເວົ້າວ່າຊ່າງ ຂ້າງໜ້າພຸ້ນກໍຍັງຮົກນະ ນ້ອງເພິ່ນຕັດໃຫ້ເບິດແລ້ວ ຍັງບໍ່ທັນໄດ້ກວດຢູ່. ວ່າໄງ ເຮົາມາປະຕິບັດເອົາໃໝ່ພີ່ນ້ອງເນາະ. ຄັກໆໆ ຄັກໆ ແຕ່ພື້ນທີ່ແຫຼະ ໃນພື້ນທີ່ນະ ຕອນນີ້ແຫຼະ ຫ່ວງວ່າ ມີການມີງານ ຫຼືວ່ານ້ອງມານອນເກີດກໍຈັດທີ່ນີ້ກໍໄດ້ນະພີ່ນ້ອງເນາະ. ຈອດລົດຈອດລາງ ສະບາຍ ຈອດລຽງກັນໄປເລີຍ. ມາເທົ່ານີ້ແຫຼະ ບໍ່ໄດ້ ປີກ່ອນນັ້ນບໍ່ຍາວມານີ້ ມັນແຕ່ງຢູ່ກັບເດີມ. ລາວກໍບໍ່ ອັນເຈົ້າຂອງລາວນີ້ ລາວກໍບໍ່ໄດ້ຢູ່ແຕ່ເຫິງນະ ເພາະວ່າລາວຢູ່ເຊໂປນພຸ້ນ ລາວຂາຍເຄື່ອງກ່ຽວກັບເປັນຜ້າຫົ່ມຜ້າແພນີ້ແຫຼະ ກໍເລີຍປະໄວ້ ປະໄວ້ບັດມັນຮົກບາດນີ້ ບໍ່ມີຄົນປະຕິບັດ ບໍ່ມີຄົນປະຕິບັດ ປັດກວາດມັນຮົກ ແລ້ວກໍເລີຍໃຫ້ທາງເອື້ອຍລາວຫາເຮືອນໃຫ້ມື້ນັ້ນນະ ຫາໃຫ້ກໍມື້ດຽວໜຶ່ງເດ້ ຄືວ່າໄດ້ແລ້ວຕິ ຫາໃຫ້ແລ້ວກໍເອື້ອຍຫາເບິ່ງເຮືອນເຊົ່າໃຫ້ແດ່ວ່າ ພໍມີຢູ່ບໍ່ວ່າ ບໍ່ໄຫວເດ້ນີ້ວ່າ ບັດຕື່ນມາບັດມີແລ້ວນ້ອງ ມີແລ້ວ. ບໍ່ໄດ້ລະ ບໍ່ໄດ້ໃກ້ຕົງຂ້າມກັບ ໄດ້ບັດໃກ້ກັບເຮືອນນີ້ແຫຼະພີ່ນ້ອງເອີຍ ຄົນຮູ້ຈັກກັນແລ້ວ ນີ້ເດີບັດນີ້ ເພື່ອນອ້າຍອາລົມດີ ແມ່ອາລົມດີ ພີ່ນ້ອງເນາະ ກະຖືວ່າເປັນເອື້ອຍຮັກເນາະ ທີມງານເນາະ. ແມ່ນ ພີ່ນ້ອງເອີຍ ມີຫຍັງເຮົາກໍມາຫາສູ່ຕະຫຼອດ. ອັນນີ້ແຫຼະ ອັນນີ້ເຈົ້າລົດເຈົ້າລາງ ເຈົ້າເຂົ້າມານີ້ເລີຍ ແຕ່ກີ້ເສົານະຢູ່ນີ້ເຕັມເບິດ ພາກັນຍ້າຍອອກໄປໃຫ້ ເສົາຢູ່ໃສຕະກີ້? ເສົາຢູ່ນີ້ແລ້ວນີ້ ເສົາ 12 ຕົ້ນ. ອັນເສົາເຮືອນນີ້ນະ? ເສົາເຮືອນ. ອັນເຈົ້າພາກັນຍ້າຍອອກບໍ່? ຍ້າຍອອກນັ້ນ. ຍ້າຍໄດ້ເຫັນ ໃສ່ລໍ້ ໃສ່ລໍ້ຍົກ ຍົກໃສ່ລໍ້ຍູ້ເອົາ. ຈັກຄົນ? ສາມຄົນ. ໜ້າ 15 ເນາະ. ແມ່ນ ຍາວ 4 ແມັດປາຍ. ອໍ ສະແດງວ່າລາວ ເສົາລາວຊື້ເອົາໄວ້ນີ້ເນາະ. ແມ່ນ ເພິ່ນເອົາໄວ້ນີ້ເດ້ ກໍເລີຍເອົາໄປໄວ້ພຸ້ນລະ ໃຫ້ມັນຖືກຝົນຖືກຫຍັງມັນຈັ່ງແຂງ. ໂອ້ ນີ້ເຮົາກໍໝ່ອງຈອດລົດເຮົາແດ່. ຄັກຢູ່ ຄັກຢູ່ ເນາະ. ຄັກຢູ່ ຢູ່ກັນຫຼາຍໆຄົນນີ້ແຫຼະ ກັນຫຼາຍຄົນ ຕອນແລງມ່ວນຊຸມແຊວກັນ ມາອົບອຸ່ນກັນ ພີ່ນ້ອງເອີຍເນາະ. ກໍມັນບໍ່ໄດ້ໄກເດ້ພີ່ນ້ອງເອີຍ ບໍ່ໄດ້ໄກ ບໍ່ໄດ້ໄກຈາກເຮືອນຫຼັງນັ້ນຈ້ະ. ເຮົາໄປເຮົາມາຢູ່ນະ ມັນທາງເສັ້ນດຽວກັນ. ແລ້ວກະມັນບໍ່ໄດ້ແປະທາງເກີນໄປນະ. ມັນໄປຫຼິ້ນລົດແລ້ວມັນ ແມ່ນ ໃນສ່ວນໂຕໂລດແລ້ວນີ້ ເວົ້າຄັກໂລດແລ້ວ ກາງຄືນມານີ້ກໍງຽບໂລດແລ້ວ ບໍ່ໄດ້ມີລົດມີລາງເດ້. ເພາະວ່າມັນບໍ່ແມ່ນຄືຕິດຖະໜົນໃຫຍ່ເດ້. ຄັກຢູ່ ຄັກຢູ່. ມີສອງສູນເດີພີ່ນ້ອງເດີ ປູກຜັກປູກຫຍ້າ. ອ້າວ ບາດນີ້ແລ້ວ ໄດ້ຊິເຮັດ ເນາະ ເບິ່ງດູແລເອົາຊ່ອຍກັນ. ໃຫ້ຢູ່ນຳກັນກໍຊ່ອຍກັນເນາະ ຢູ່ນຳກັນຫຼາຍຄົນກໍຊ່ອຍກັນ ຄົນລະໄມ້ຄົນລະມື ພີ່ນ້ອງເອີຍເນາະ ຢູ່ໃສກັນ. ມີຫຍັງດອກ ມີແຕ່ ບໍ່ ເຮົາຕັດຫຍ້າ ມີແຕ່ດູແລ ມັນກໍມີຊ່ຳນີ້ແຫຼະ ຊິມີຫຍັງ ອອກໄປເຮົາກໍລັອກກຸນແຈໄວ້ ປິດລັອກໄວ້ເລີຍ. ມີປະຕູເນາະ ປະຕູລັອກໄວ້ ຮົ້ວເຮຍມີຄົບ ປະຕູລັອກຮົ້ວເຮຍໄວ້ຢ່າງດີເນາະ. ຕູ້ເຢັນນັ້ນຕາຍ ຈົ່ມຕູ້ເຢັນນະ ມັນບໍ່ຄິດວ່າໃຫ້ຍັງຊິເອົາໄວ້ໃຊ້ຢູ່ ລາວວ່າມັນເສຍແລ້ວ ລາວວ່າ. ນ້ຳປະປາຍັງຄືກັນເລີຍເນາະ ນ້ຳກະປົກກະຕິ ນ້ຳປະປາ ສາຍດຽວກັນເລີຍ ສາຍດຽວກັນ. ມັກຢູ່ເນາະ. ໄປ ຫັ້ນແຫຼະເນາະ ດຽວເບິ່ງທາງໄຟທາງນ້ອງນິວກ່ອນມື້ນີ້ ເດີນສາຍໄຟໃຫ້ແລ້ວກ່ອນມື້ນີ້ພີ່ນ້ອງ ດຽວຈັ່ງອັນນີ້ ວ່າກັນ ນຳຄ່ຳໃໝ່ນຳແດ່ກໍໄດ້ ເພາະວ່າເຈົ້າແລ້ວ ຄືຊິເອັນຕິ ພາຍຸເນາະ ມາຢູ່ ບໍ່ ມັນຫັກບໍ່ ບໍ່ເນາະ ມັນຫຼອກບໍ່? ດອກ ດອກ ເພາະວ່າກະຫາແນວມາສະເສີມໃຫ້ກັນ ເສີມຕໍ່ໄປ. ບໍ່ ຄັນວ່ານັ້ນນະ ຢ່າມັນຫຼຸດເດ້ເນາະ ມັນເປັນໄມ້ຕໍເນາະ. ໄມ້ຕໍນະ. ບໍ່ນີ້ ຕົວນີ້ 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 ຕົວຊິຍົວນີ້ເນາະ. ຕົວຊິຍົວນີ້ແຫຼະນີ້ ຢ່າມັນຫຼຸດເນາະ. ສະເພາະຕົວນີ້ນະ. ຮະ? ສະເພາະເສັ້ນນີ້ ຄາງຕົວກາງນີ້ບໍ່? ສອງຕົວນີ້ແຫຼະກະຈົບແລ້ວ. ເອົາໄມ້ເສັ້ນມາຕອກຂະໜາບໃສ່ນີ້ເນາະ. ໂດຍ ແຕ່ວ່າລົດເຈົ້າເນາະ. ເຮົາບໍ່ຕ້ອງຮື້ ແຕ່ວ່າເຮົາຂະໜາບໃສ່ເລີຍເນາະ. ບໍ່ ບໍ່ຮື້ກໍໄດ້. ເອົາໄມ້ 48 ມາໃສ່ເນາະ ຈັກເສັ້ນໜຶ່ງ. ຕໍ່ລະມານີ້ກໍໄດ້ອັນນັ້ນ. ແລະ ເພາະວ່າມັນລົມມາແຮງບຶ້ມນະ ເນາະ. ເອົາ ດຽວຈັ່ງເບິ່ງກັນພີ່ນ້ອງ ມັນ ໂອ້ຍ ຊະເນາະ ລາກ່ອນບາດນີ້ ໝູ່ຄູ່ເຮົາ ຢູ່ດີມີແຮງ ມາຢ້ຽມມາຢາມເນາະ. ໂດຍ ນີ້ກໍເບິ່ງວຽກຕົວນີ້ແລ້ວກໍຈັ່ງ ຈັ່ງຫາອອກໄປເຮັດວຽກເຮັດງານ ເບິ່ງນຳກັນນັ້ນແຫຼະ ຫຼາຍເຂດ. ທາງນ້ອງໆເພິ່ນ ສາມສາວ ສີ່ສາວພຸ້ນກໍໄລ່ລົດຈັກໃໝ່ ຍັງບໍ່ທັນໄດ້ໄປສະແດງຄວາມຍິນດີນຳຢູ່. ຈັກເປັນຈັ່ງໃດແລ້ວທາງນັ້ນກະ ຄັກຢູ່ບໍ່ເນາະ ລົດໃໝ່ ໄປໂຮງຮ່ຳໂຮງຮຽນ ໄປຍິນດີລົດເພິ່ນແລ້ວຕອນນີ້ ຜູກຄໍຕໍ່ແຂນນະບໍ່ ຫຼືວ່າແນວໃດເນາະ? ໄປຊະເຮົາບາດນີ້ເນາະ ລາພີ່ລານ້ອງກ່ອນ. ມື້ນີ້ກະທາງທີມງານມາຢ້ຽມມາຢາມພີ່ນ້ອງ ມາເບິ່ງນຳກັນ ມາເບິດແລ້ວເນາະ ທີມງານອັນມາຢ້ຽມນະ ຍັງແຕ່ລຸງຮຸ່ງ ຍັງແຕ່ລຸງເຮີມເນາະ ລຸງເຮີມຢູ່ຊື່ໆ ລຸງເຮີມຢູ່ໃກ້ ແຕ່ລາວບໍ່ໄດ້ມາ. ເອົາ ດຽວກໍມາເບິ່ງນຳກັນ ໂດຍ ຍັງບໍ່ວ່າງ ນັ້ນແຫຼະ ຍັງຫຼາຍຢ່າງຢູ່ດອກ ຫ້ອງນ້ຳຫ້ອງໃນ ພວກກໍ່ທໍ່ກອກທໍ່ຫຍັງກໍແຕກ ຍັງບໍ່ໄດ້ຊື້ມາໃສ່. ມັນຫຼຸດມື້ນັ້ນແຕກຈາກ ວ່າແລ້ວ ມັນເກົ່າ ເນາະ ມັນບໍ່ໄດ້ມີໃຜຢູ່ໄດ໋. ເພິ່ນເຮົາມາບໍລິບັດເອົາເອງເນາະ. ລະຄັກຢູ່ດອກບາດນີ້. ໄປພີ່ນ້ອງເນາະ ດຽວຕິດຕາມເບິ່ງເລື່ອງໄຟເນາະ. ດຽວຄລິບນີ້ລາພີ່ລານ້ອງໄປກ່ອນ ອັບເດດຊ່ວງຍາມເຊົ້າເນາະ. ອັນນີ້ກໍປັດກວາດນີ້ແຫຼະ ໄປມາຢູ່ນີ້ກໍເຄຍ ປັດກວາດ ອັນນີ້ກໍໜຶ້ງເຂົ້າໜຶ້ງນ້ຳຢູ່ນີ້ແຫຼະ ເລີ່ມເອົານ້ຳມາສີດມາທັງຢູ່ນີ້ກໍໄດ້ແລ້ວພີ່ນ້ອງ. ໄປເນາະ ບາຍບາຍເດີພີ່ນ້ອງເດີເນາະ ພໍ້ກັນໃນຄລິບໜ້າເນາະ ເບິ່ງນຳກັນອີກ.